ນະຄະ ພີ່ນ້ອງ. ແຮມໜ້າຜາກ. ອັນລະວັງໄຂ່ເດີແມ່ ຄຸນແມ່ຂາເບິ່ງໄຂ່. ຢ້ານທັບໄຂ່ແລະແຕກ ຊຸມເຮົາຢູ່ເນາະ. ມີນົມ ໃສ່ແລະໄຂ່. ມີໄຂ່. ມາ ຊຸມເຈົ້າຊິນັ່ງໃສຊະ? ແກັດເອົາຂະໜົມມາຂຶ້ນມາເທິງພີ້. ຢ້ານມັນໄຂ່ ຢ້ານມັນແຕກ. ເອົາໄປໄວ້ທາງໜ້າບໍ່? ໂຕນີ້ຍັງ ບໍ່ ທາງໜ້າເອົາໄຂ່ໄວ້ໄດ້ບໍ່? ບໍ່ໄດ້ເນາະ. ອັນນັ້ນກັນບໍ່? ໄດ້ບໍ່? ເຈົ້າເອື້ອຍແລະອຸ້ມໄວ້. ຊຸມເຮົານັ່ງ ເຮີ້ຍ ຊຸມເຮົາແຫກັນແບບນີ້ ບໍ່? ເອົາໄປຕັກບໍ່ໄດ້ບໍ່? ເຕັມລົດເຄື່ອງຂອງເຮົາຊິເອົາໄປ. ເຕັມລົດພໍດີເລີຍພີ່ນ້ອງ. ໄປ ເກົ້າຊີວິດ. ເຫັນຢູ່ ເອີ ກຳລັງເຂົ້າບ້ານພີ່ນ້ອງຈ້າ. ທາງເຂົ້າບ້ານຂອງອັນນ່າ ລູກແປດຄົນແລ້ວເນາະ. ແມ່ລູກແປດ. ແມ່ລູກແປດນະພີ່ນ້ອງ. ເອີ ລືມບໍ່ໄດ້ໃສ່. ແມ່ລູກແປດເດີພີ່ນ້ອງນະ. ເພິ່ນພາຂີ່ລົດໄຖນຳໜ້າໄປແຫຼະ. ເພິ່ນມາລັດ. ເພິ່ນມາລັດຢູ່ທາງໃຫຍ່ເນາະ ແລ້ວກະເຮົາເຂົ້າໄປ ຕອນນີ້ກຳລັງເຂົ້າໄປອັນນ່າ ເຂົ້າໄປອັນນ່າ ບ້ານເພິ່ນພີ່ນ້ອງຈ້າ. ນີ້ ໂອ້ ອັນນີ້ຄັກອີ່ຫຼີມື້ນີ້ນະ. ບັນຍາກາດແຄມທາງພີ່ນ້ອງຈ້າ. ເດີ ດຽວເຮົາໄປພໍ້ກັນຢູ່ເຮືອນເພິ່ນເດີພີ່ນ້ອງເດີ. ເສື້ອຜ້າເດັກນ້ອຍນະ. ແຮບປີ້ ເມື່ອຍແຮງຕິລູກ. ໂອ້ຍ ກະບະນອນແລ້ວບໍ່? ບໍ່ ຫາດແດດຕິ ມາເນາະ. ຖົງອັນນັ້ນກະແມ່ນເດີເອື້ອຍ ເບິ່ງຊິໄປຂົນຊ່ອຍ. ແມ່ນເບິດ. ພໍລະ ຊິໄປຂົນ. ແມ່ນ ເຄື່ອງເດັກນ້ອຍຜູ້ຊາຍອັນນັ້ນນະ ຂອງຂ້ອຍ. ມັນໄດ້ບໍ່ຫຼາຍຊຸດອະ ຊື້ບໍ່ທັນ ຊື້ບໍ່ທັນ. ເສື້ອຜ້າ ອັນເສື້ອຊຸດກິລານະ ເຈົ້າວ່າເຈົ້າໃສ່ໄດ້ຊຸດກິລານະ ເອື້ອຍເອົາມາໃຫ້ເບິ່ງເດີລູກເດີ. ມັນມີຊຸດກິລາ ຊ້ຳເຈົ້າກໍມີ ມັນມີຊຸດກິລາ ຊຸດອັນນັ້ນ. ໄປ ດຽວຂົນກ່ອນເດີ. ເອົາຕາຍ ເຮີ້ຍ ເອງພັກກ່ອນເດີ ເຮີ້ຍ ເອງຊິຂົນ ຄືໂຕຂົນກໍພໍແລ້ວຊັ້ນ ໄປ. ເພື່ອຊິຮອດປີໜຶ່ງ ພີ່ນ້ອງ 20 ສອບເລີຍ. ກຸ້ມ ມັນກໍບໍ່ກຸ້ມແຫຼະ. ໂດຍ ທາງຂໍເຂົາເຈົ້າ ບາງທີຜູ້ໃດໃຈບຸນກໍເອົາໃຫ້ ຜູ້ໃດບໍ່ໃຈບຸນກໍບໍ່ໄດ້ໃຫ້. ທ້ອງນາບໍ່ໄດ້ໃສ່ປຸ໋ຍແມ່ນ ບໍ່? ຄູ່ມື້ນີ້ນະ ຫາຂໍເຂົ້ານັ້ນຍາກໆເດ້. ຍາກໆແນ່ເລີຍ. ຄັນເຮົາແບບມີຂອງໄປແລກເຂົານະໄດ້ ມີແບບວ່າ ຄັນເຂົາເຈົ້າຮູ້ວ່າເຮົາທຸກອີ່ຫຼີນັ້ນໄຄ. ແມ່ນ. ບາງຄົນນະ ເຂົາເຈົ້າຂໍໄປຂາຍນັ້ນ ທີ່ເຮັດໃຫ້ຄົນທຸກລຳບາກບັດນີ້ ເຂົາເຈົ້າຂໍໄປຂາຍໄດ໋. ປົກກະຕິເຂົາເຈົ້າເມືອແຖວບ້ານເຮົານະ ເຂົາເຈົ້າຂໍ ແຖວບ້ານນະ ເຂົາເຈົ້າກໍເອົາໄປຂາຍ. ແມ່ນ ແຖວບ້ານສຸຂອຍນະ. ເຂົາເຈົ້າບໍ່ໄດ້ຂໍມາກິນ. ມັນຊິມີຜູ້ທຸກອີ່ຫຼີ ແລ້ວກໍຜູ້ທຸກປອມທີ່ເຂົາເຈົ້າໄປຫາຂໍຫັ້ນເດ. ຖ້າຜູ້ທຸກອີ່ຫຼີກໍ ເຮົາຢາກຊ່ອຍ. ນະ ມື້ນີ້ຫຼັບແລ້ວ. ມີແຕ່ຢາກນອນ. ເອື້ອຍເພິ່ນກ່ອມຫຼັບແລ້ວ. ມານອນບໍ່ອີ່ມ. ຄືວ່ານອນງ່າຍເດ້ ເອື້ອຍກໍເອົານ້ອງໄດ້ແຫຼະເນາະ. ໂດຍ. ໄຄແລ້ວ. ລູກພັດລູກຫຼາຍ ເຮົາສອງຄົນເຮົາກໍຍັງພໍແຮງ. ໂອ້ຍ ຄືຊິບໍ່ກຸ້ມກັນຄືກັນລະ. ຄູ່ມື້ນີ້ແຮ່ງອັນລ້ຽງລູກເນາະ ໃຊ້ແຕ່ເງິນເນາະ. ເຮົານະໃຊ້ເງິນ ກິນນົມ ຄືຊິໃຫຍ່ ນົມກໍກິນນົມອັນນີ້ແຫຼະ ລູກຊາຍ. ໄປ ເອົາເຮີ້ຍ ໂຕຈັບກ້ອງໃຫ້ເອື້ອຍຈິກຸ ມີມືຈັບຂອງຍິງ. ຄືຊິຖ່າຍທີມງານເນາະ. ຫົວໜ້າຄືຖ່າຍແລ້ວສູ້ຄືຖ່າຍທີມງານ. ໃຫ້ມັນແລບັກຂີ້ໄຫ້ນະ ເອົາໃຫ້ມັນແນ່ນົມນະ. ນ້ອຍຂີ້ໄຫ້ນະ. ແຊບບໍ່ລູກ? ແຊບບໍ່? ບ້ານນາຕັ້ງ ເມືອງ ບ້ານນາຕັ້ງ ເມືອງຫຍັງເກາະ? ເຢ້ເອີຍ ເອົານ້ຳມາກິນເດີ ເມືອງຫຍັງເກາະ? ຂະໜົມ. ເມືອງທ່າປາງທອງບໍ? ບ້ານນາຕັ້ງ ເມືອງທ່າປາງທອງ ພີ່ນ້ອງ. ບ້ານນາຕັ້ງ ເມືອງທ່າປາງທອງ ນີ້ນະ ມື້ນີ້ລູກເພິ່ນນະເປັນຕາສະອອນເນາະ. ບ້ານນາຕັ້ງ ເມືອງທ່າປາງທອງເນາະ. ເປັນບ້ານນາຕັ້ງ ນະ ສອງ ສີ່ ຫົກ ເຈັດ ລູກເພິ່ນນັ້ນນະ ພີ່ນ້ອງ ເຈັດຄົນທັງຜູ້ນ້ອຍ. ສອງ ສີ່ ເຈັດ ແປດ ທັງຜົວບໍ? ບໍ່ ໄດ້ໃສ່ຜູ້ໜຶ່ງ ສະເພາະລູກລາວນີ້ແປດ ແຕ່ວ່າເສຍຜູ້ໜຶ່ງ. ໂອ້ ກໍເລີຍເຫຼືອເຈັດ. ບໍ່ທັນກິນເຂົ້າທ່ຽງກັນບໍ່ອັນນັ້ນ? ແປດກັບ 10 ໄປ ກິນກັນເຫຼືອເກົ້າ. ຜູ້ໃຫຍ່ເດີ ຜູ້ໃຫຍ່ເດີ. ໂອ້ຍ ເດ້ ໄດ້ມາໃຫ້ອີກມື້ນີ້ກະ ໄຂ່ນຳ ເຈາະນົມໃຫ້ຫຼານ. ນີ້ຫົວໜ້າ ຫົວໜ້າໃຈດີພີ່ນ້ອງ ພາມາມື້ນີ້ຮະ ສາວຈິວກໍໄດ້ມີໂອກາດໄດ້ມາຮ່ວມນຳເພິ່ນ. ໃຫ້ເພິ່ນໄດ້ບຸນຫຼາຍໆ ແມ່ນ. ນ້ຳ ນ້ຳ ແປ້ງລົດມາຢາ ເອົາໂລດ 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 ໃຫ້ລາວກິນ ບັດລາວວ່າງລາວກໍກິນ. ເອີ ເຈົ້າຂອງເຮືອນເພິ່ນ ໃຫ້ລາວໄດ້ເຍອະ ມາແປງລົດ. ຫ້ວຍເຮີ້ຍ ພໍ່ໃຫຍ່ບ້ານໄກບໍ່? ລາວຍ່າງໄປໄກເຕີບເດ້. ເອີ ເອີຍ ສອງເຄາະ ສອງກ່ອງ. ນີ້ໆ ຕັ້ງແຕ່ຫົວເຂົ້າໄປ ດິນລາວເອງ ຕັ້ງແຕ່ຫົວເຂົາເອງເດ້ພີ່ນ້ອງ. ດິນເພິ່ນ ແຕ່ວ່າຍັງບໍ່ໄດ້ມີເຮືອນພີ່ນ້ອງເອີຍ ຕາດູຕົນສົງສານ ບໍ່ທັນມີເຮືອນ ມີແຕ່ດິນພີ່ນ້ອງ ເພິ່ນຢູ່ໄຮ່ຢູ່ນາ. ໄດ້ແບບວ່າ ພໍໄດ້ຢູ່ເນາະ ພໍລົງເຮືອນ ເບິດເນາະ ເປັນປ່າ ເອີ ບໍ່ເບິດເລີຍ ເພິ່ນກໍຊິຫາເອງເພິ່ນເນາະ. ທ້າຍປີຫົວປີເນາະ ຊິຫ່າງແດ່ແຕ່ຜູ້ນັ້ນ ຜູ້ນັ້ນກັບຜູ້ນັ້ນກໍຕໍ່ກັນເລີຍ. ນີ້ເດ້ ນ້ອຍ ນ້ອຍ ຜູ້ຍິງ ອີຫຍັງນີ້ນະ ຜູ້ຍິງສາມບໍ? ໄຂ່ມົດບໍ? ເອີ ບໍ ຜູ້ນັ້ນກໍຜູ້ຍິງບໍ? ຜູ້ນ້ອຍ ໄຂ່ມົດ ໄຂ່ມົດຫຼາຍບໍ? ຫຼາຍ ໄປໂຮງຮຽນນະມີໄຂ່ມົດໂລດນະ. ເອີ ໄຂ່ມົດເຕັມຫົວບໍ່ນາງ? ມາຊາຫົວບໍ? ໄຂ່ມົດ ເນຍ ເດັກນ້ອຍພີ່ນ້ອງພາກັນກິນ. ອ້າຍນີ້ກໍເຈົ້າຊູ້ໄດ້ນີ້ນະ. ເອີ ໄດ້ນີ້ ອ້າຍນີ້ກໍໄດ້ ອ້າຍນີ້ໜ້າຄືແມ່ ໄຂ່ມົດທຸກຄົນເນາະ ໜ້າຄືແມ່. ຕຳເບິດຫັ້ນລະ ເອີ ຕຳມາເບິດ ຕຳມັນຄ້ອຍໄປຫັ້ນແຫຼະ. ແມ່ນ ໃຜກໍບໍ່ຢາກເຈີຈັກຄົນດອກເນາະ ແຕ່ມັນ ເກີດມາຜູ້ໃດກໍບໍ່ຢາກຈົນດອກ. ປາດຖະໜາຫາບໍ່ມີດອກ ທີ່ວ່າຢາກໃຫ້ຂ້ອຍທຸກຂ້ອຍຍາກ ມີແຕ່ຢາກ ເຈນາຕາລີຍັງເຊັດນ້ຳຕາຢູ່ເດນີ້. ໃຜກໍນ້ຳຕາຄຸແຊວ ນັ້ນແຫຼະ ໄປດູທຳຊາດນັ້ນແຫຼະ ແຕ່ວ່າ ນ້ຳຕາແຍ້ມ ແດດກໍແຂງ ໄຫ້ຈິງເດ້ບາດນີ້. ບໍ່ ຄືແຕ່ຕົວເອງກໍເລີຍໄຫ້ຄືກັນ. ໂອ້ຍ ຊີວິດເຮົາກໍບໍ່ໄດ້ລາບລື່ນເນາະ ເຮົາກໍເຄີຍອັນນີ້ຄືກັນ ຊຸມເຮົາກໍໄດ້ ເດ້ ຊື້ໄຂ່ ກໍບໍ່ໄດ້ແບບວ່າອັນນີ້ດອກ ຄິດມາ ຄວາມທຸກຄວາມຍາກທີ່ເນາະ ໃຜກໍຜ່ານມາຫຼາຍແລ້ວເນາະ ເຄີຍຜ່ານມາຄືກັນ. ຍັງບໍ່ເຊົາຢູ່ ໄຫ້ ຍັງແວກໆ ສ້າງມາແລ້ວມັນໄຫ້ແລ້ວ ໝູ່ນີ້ຊາຍມັນແລ້ວ. ເອີ ຜູ້ນັ້ນໄດ້ໄຫ້ກວ່າໝູ່. ເຫຼືອ 750,000 ວະນີ້ 750,000 ໃຜຊິຈັບ ແຮັບປີ້ ນ້ອງເອົາລາງວັນລູກ 750,000 ແລ້ວກໍມີເພີ່ມມາອີກຫຍັງເກາະ ນ້ອງຫຍັງວະ ໜັງສືຫຍັງວະ ລືມແລ້ວ ລືມ ໄປເບິ່ງກ່ອນເດີ ເບິ່ງກ່ອນ. ທາງຜູ້ໃຈດີ ບອກຂະໜົມໃຫ້ກິນແດ່ ຜູ້ໃຈດີ ຜູ້ຊ່ອຍມາ ບໍ່ບອຍລືມ ນີ້ກັບເມືອງໄປ ຜູ້ໄຫ້ກໍໄຫ້ແທ້ໆ ໄຫ້ກ້ານແກ້ກໆ ນັ້ນແຫຼະ. ປານໄພລິນ ເຊົາງ່າຍເດ້ ເວົ້າເລື່ອງເຖື່ອນທີ່ວ່າມັນຮອດແລ້ວມັນກໍງອງແງ. ໂອ້ຍ ນ້ອງປານໄພລິນ ເຈົ້າວ່າຢາກນອນບໍ່ຈັກ ມາ 530 ເຈົ້າເພິ່ນຢາກນອນຫວາ ເຈົ້າແລ້ວ ວັນທີ 9 ນອນເວັນ ແລ້ວກໍພີ່ເອຝາກມາເພີ່ມ 2000. ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຊ່ວຍເຫຼືອກັນມາ ມື້ນີ້ສຽງໄຫ້ ໂພດໂທ ໃນສຽງລາວໄຫ້ນະ ຄົນນ້ອຍນະ ຜູ້ນ້ອຍນະ ຮູ້ໆເນາະ ໃຫ້ມັນໄຫ້ໂລດ. ໄຫ້ກະນັ່ງຄັກໆ ມາໃຫ້ກິນອີ່ມນົງອຸ່ນ ແລ້ວກະສຳລັບເຄື່ອງບໍລິໂພກ ລົງໂພກ ມາໃຫ້ແກ່ຄອບຄົວຜູ້ຂ້າ ຂໍໃຫ້ພວກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ແລະຄວາມ ສາທຸ ຮັ່ງມີເປັນດີ ເພື່ອຄວາມສຸຂະພາບເຂັ້ມແຂງ ທ່ານທີ່ມາມອບເຄື່ອງໃນມື້ນີ້ ຂໍໃຫ້ເດີນທາງປອດໄພ ເດີນເດີນຊານ ຄິດເງິນໄດ້ເງິນ ຄິດຄຳໄດ້ຄຳ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທາງພະລັງມັນຍືນຍືນ. ສາທຸ ນົບເອົາກ່ອນເດີ. ເຈົ້າກໍຢູ່ດີມີແຮງຄືກັນນັ້ນແຫຼະ. ລຸກເຮືອງໄປເມືອໜ້າຄືເກົ່າຄືຫຼັງ. ອັນນີ້ຄືຄອບຄົວລູກແປດ ກໍຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ. ຍັງ. ສາຍຕາກັບເຈົ້າດັ່ງວ່າ ຍັງບໍ່ຄັກເລີຍນະ. ມີນົມ ມີຂະໜົມພີ່ນ້ອງ ມີນົມ ມີຂະໜົມ ເສື້ອຜ້າ ມີໄຂ່ພີ່ນ້ອງ ຂອງຢູ່ຂອງກິນ ເຄື່ອງບໍລິໂພກອຸປະໂພກ ມີເສື້ອຜ້າແດ່ພີ່ນ້ອງຈ້າ. ສາວຈິວກໍປະກອບສ່ວນນຳເພິ່ນ ກໍມີເສື້ອຜ້າເດັກນ້ອຍຫັ້ນແຫຼະພີ່ນ້ອງເອີຍ ສາວຈິວກໍໄດ້ ກໍມີກະຕຸກກະຕອບເນາະ. ໃຈຫຼາຍໆ ແມ່ປ້າ ກາຍສ່ຳໃດກໍບຸນມາຫາຄອບຄົວຫຼານນ້ອຍ ທີ່ເຍືອງທາງໃຫ້ຫຼານນ້ອຍໃຫ້ມີຊີວິດຊີວາອີກຕໍ່ໄປ. ຄືສ້າງຫຼານນ້ອຍນະ ແມ່ ປ້າຫຼາຍໆ ໂດຍ ຄອບຄົວຂະນ້ອຍ ໃຫ້ມີຢູ່ມີກິນ ໃຫ້ມີ ເຕັງທີ່ດັງເຕັງໝື່ນປີ. ໂອ້ຍ ເສຍສະມາທິ ຢ່າພາຂ້ອຍໄຫ້ ຢ່າພາໄຫ້ເດ້ ຈະເຮົາໄຫ້ນຳເດ້ນີ້. ກໍບາບມື້ໃດເດັກນ້ອຍ ຄົນນ້ອຍນະພີ່ນ້ອງເອີຍ ໄຫ້ແລ້ວຄົນນ້ອຍນັ້ນ. ຂີ້ອັນ ໃຫ້ມີຢູ່ມີກິນ ຍັງທາງທີ່ມີຊີວິດຊີວາອີກຕໍ່ໄປ. ຈຶ່ງໄດ້ຂໍຂອບຄຸນຜູ້ໃຫຍ່ໃຈດີທີ່ມາຊ່ວຍເຫຼືອຄອບຄົວຂະນ້ອຍ. ຈັກຕາດຳຕາແດງ ຊິສົງສານກະລຸນາຄອບຄົວຂະນ້ອຍ ບໍ່ມີອີ່ຫຍັງ ຂໍເຂົ້າ ບາງທີຜູ້ໃຈບຸນກໍເອົາໃຫ້ ຜູ້ບໍ່ໃຈບຸນກໍບໍ່ໄດ້ເອົາມາໃຫ້ຂະນ້ອຍ ໃຫ້ຫຼານນ້ອຍກິນ ບາງທີກໍບໍ່ມີເຂົ້າກິນ ພາກັນໄຫ້ ບໍ່ມີຜູ້ໃດເອົາມາໃຫ້. ອະໄລ ເຈົ້າກໍຢ່າພາຊຸມເຮົາໄຫ້ອີກວະ ຢ່າໄຫ້ ບັດນີ້ວິນແລ້ວບັດນີ້. ນີ້ນະ ມີອັນ ມີຢູ່ມີກິນແລ້ວບັດນີ້ກໍໄດ້ ອົດທົນເອົາ ທົນສູ້ຊົນຫັ້ນແຫຼະເອື້ອຍເອີຍ. ຂະນ້ອຍກໍຢູ່ນຳລູກນຳຜົວ ຈັກໜ້ອຍລູກເຕົ້າໃຫຍ່ກໍເຮົາກໍຫາສູ່ຫາກິນເນາະ. ນັ້ນແຫຼະ ເພິ່ນເຫັນແລ້ວເພິ່ນກໍຊິຊ່ອຍເຫຼືອໄປຕໍ່ໆໄປຢູ່ດອກ. ເຂົ້າກິນກໍບໍ່ມີ ຂາດເຫຼືອຈົນໝົດ ກໍຫາໄມ້ລູກ ແຕ່ກີ້ເພິ່ນກໍບໍ່ຮັບບໍ່ຮູ້ເນາະ ເພິ່ນຮູ້ແລ້ວເພິ່ນຊິຊ່ອຍເຫຼືອຕໍ່ໄປດອກ. ກໍເນາະ ຫຼານໃຫ້ຜູ້ເປັນແມ່ສົງສານລູກ ລູກອາຍຢາກກິນເຂົ້າ. ເຂົ້າກໍບໍ່ໄດ້ເອົາມາໃຫ້ເພິ່ນເນາະ ເຂົ້າສອກເຂົ້າສານເນາະ ຢູ່ໄກປານໃດກໍມາຮອດມາເຖິງ ເຂົ້າສານຫັ້ນນະ ກໍບໍ່ໄດ້ເອົາເນາະ. ຊິມີເຮືອນມີຊານ ພາລູກຢູ່ໄຮ່ຢູ່ນາ ໂຮງຮຽນກໍໄກ ລູກຍ່າງ ແດດກໍແດດ. ມື້ນີ້ຫຼານນ້ອຍນະເປັນຕາຊັງກະດໍ້. ເພິ່ນກໍຊິໄດ້ລ່ຳຊິແລໄປຢູ່ດອກ ບັດນີ້ເພິ່ນໃຈດີ ເພິ່ນຮັບ ກໍຍ້ອນສົງສານຫັ້ນແຫຼະ ຈັ່ງວ່າມາຮອດທີ່. ເພິ່ນກໍຊິດູແລຕໍ່ໄປແຫຼະ ແຕ່ກີ້ເພິ່ນບໍ່ຮັບບໍ່ຮູ້ ຕຳເບິດຫັ້ນລະ ຕຳມາເບິດ ຕຳມັນຄ້ອຍໄປຫັ້ນແຫຼະ. ແມ່ນ ໃຜກໍບໍ່ຢາກເຈີຈັກຄົນດອກເນາະ ແຕ່ມັນ ເກີດມາຜູ້ໃດກໍບໍ່ຢາກຈົນດອກ. ປາດຖະໜາຫາບໍ່ມີດອກ ທີ່ວ່າຢາກໃຫ້ເພິ່ນທຸກເພິ່ນຍາກ ມີແຕ່ຢາກ ເຈນາຕາລີຍັງເຊັດນ້ຳຕາຢູ່ເດນີ້. ໃຜກໍນ້ຳຕາຄຸແຊວ ນັ້ນແຫຼະ ໄປດູສົງສານນັ້ນແຫຼະ ແຕ່ວ່າ ນ້ຳຕາແຍ້ມ ແດດກໍແຂງ ໄຫ້ຈິງເດ້ບາດນີ້. ໂອ້ ຄືແຕ່ຕົວເອງກໍເລີຍໄຫ້ຄືກັນ. ໂອ້ຍ ຊີວິດເຮົາກໍບໍ່ໄດ້ລາບລື່ນເນາະ ເຮົາກໍເຄີຍອັນນີ້ຄືກັນ ຊຸມເຮົາກໍໄດ້ ເດ້ ຊື້ໄຂ່ ກໍບໍ່ໄດ້ແບບວ່າອັນນີ້ດອກ ຄິດມາ ຄວາມທຸກຄວາມຍາກແຕ່ກີ້ເນາະ ໃຜກໍຜ່ານມາຫຼາຍແລ້ວເນາະ ເຄີຍຜ່ານມາຄືກັນ. ຍັງບໍ່ເຊົາຢູ່ ໄຫ້ ຍັງແວກໆ ເອົາສ້າງມາໃຫ້ມັນໄຫ້ແລ້ວ ໝູ່ນີ້ໃສ່ມັນແລ້ວ. ຄືກັນໄດ້ໄຫ້ຕົວໝູ່ ເຫຼືອ 750,000 ວະນີ້ 750,000 ໃຜຊິຈັບ ແຮັບປີ້ ເອົາລາງວັນລູກ 750,000 ແລ້ວກໍມີເພີ່ມມາອີກຫຍັງເກາະ ນ້ອງຫຍັງວະ ໜັງສືຫຍັງວະ ລືມແລ້ວ ລືມ ໄປເບິ່ງກ່ອນເດີ ເບິ່ງກ່ອນ. ທາງຜູ້ໃຈດີ ຕິ ຜູ້ໃຈດີ ເພິ່ນຊ່ອຍມາ ບໍ່ບອຍລືມ ນີ້ກັບເມືອງໄປ ຜູ້ໃຫ້ກໍໃຫ້ແທ້ໆ ໃຫ້ກ້ານແກ້ກໆ ນັ້ນແຫຼະ. ເຊົາງ່າຍເດ້ ເວົ້າເລື່ອງເຖື່ອນທີ່ວ່າມັນຮອດແລ້ວມັນກໍງອງ. ໂອ້ຍ ນ້ອງປານໄພ ລິນ ເຈົ້າວ່າຢາກນອນບໍ່ຈັກ ມາ 530 ເຈົ້າເພິ່ນຢາກນອນຫວາ ເຈົ້າແລ້ວ ວັນທີ 9 ນອນເວັນ ແລ້ວກໍພີ່ເອຝາກມາເພີ່ມ 2000. ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຊ່ວຍເຫຼືອກັນມາ ກໍຢູ່ດີມີແຮງ. ມື້ນີ້ສຽງໄຫ້ ໂພດໂທ ໃນສຽງລາວໄຫ້ນະ ຄົນນ້ອຍນະ ຜູ້ນ້ອຍນະ ຮູ້ໆເນາະ ໃຫ້ມັນໄຫ້ໂລດ. ຊ່ອຍຂຶ້ນໄປເນາະ ຢູ່ດີມີແຮງເບິດ ທຸກຄົນ ທີ່ນຳພາສູ່ເຮົາມາ ໂດຍ ໄກ ຍອມຮັບວ່າໄກ ຍອມຮັບພີ່ນ້ອງ ໃຫ້ເພິ່ນ ທັງໄກທັງເມື່ອຍ ເດີນທາງຍາວ ຂ້າວໄກໄປຕະຫຼອດ ນອນຈົນບໍ່ຢາກລຸກ ເພິ່ນກະມາເບິດທັງເກົ້າ ເມື່ອຍຂັບລົດ ໄກແລ້ວກໍບຶກບືນມາຫາ ເກົ້າຄົນ ຊຸມເຮົາທີມງານມາ ເລກເກົ້າ ເລກງາມ ເລກງາມເນາະ ເຮີ້ຍ ໃຫ້ຢູ່ດີມີແຮງ ໂຮມມາເຕົ້າມາລວມກັນ ໃຫ້ມີອາຍຸໝັ້ນຍືນ ບໍ່ມີຖົງບໍ່ ເອງກໍໄດ້ ຂອບໃຈທາງຜູ້ໃຫຍ່ມາ ຄລິບນີ້ກໍພີ່ນ້ອງ ສາວຈິວກໍຊິຂໍຈົບພຽງເທົ່ານີ້ເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມຊ່ອງຈິວບັນນາໄນເດີພີ່ນ້ອງເດີ ໄປຊິມານາພຸ້ນລະພີ່ນ້ອງເອີຍ ລູກເຈັດຄົນ ແປດຄົນພີ່ນ້ອງ ປົກກະຕິລູກເພິ່ນນະແປດຄົນ ເສຍຜູ້ໜຶ່ງ ຕາຍຜູ້ໜຶ່ງພີ່ນ້ອງ ເຫຼືອເຈັດຄົນພີ່ນ້ອງເອີຍ ຄວາມທຸກຄວາມຍາກນີ້ແຫຼະ ສາວຈິວກໍເຄີຍທຸກເຄີຍອັນນັ້ນມາກ່ອນພີ່ນ້ອງເອີຍ ເຄີຍລຳບາກມາກ່ອນ ເຂົ້າໃຈຫົວອົກຂອງຜູ້ເປັນແມ່ພີ່ນ້ອງເອີຍ ຄວາມແບບວ່າຢາກໃຫ້ລູກກິນນະພີ່ນ້ອງເອີຍ ບາງເທື່ອພໍ່ແມ່ກໍໄດ້ອົດນະພີ່ນ້ອງ ບໍ່ມີເດ້ ໄດ້ອົດໃຫ້ລູກໄດ້ອີ່ມໄດ້ນຸ່ງອຸ່ນນະພີ່ນ້ອງເອີຍ ພໍ່ແມ່ບໍ່ໄດ້ກິນກະຊ່າງມັນ ຂໍໃຫ້ແຕ່ລູກອີ່ມພີ່ນ້ອງເອີຍ. ທີມງານຂອງເຮົາກໍໄດ້ຊິໄດ້ພາກັນເມືອແລ້ວພີ່ນ້ອງ ຊິໄດ້ພາກັນກັບແລ້ວບັດນີ້ ປົກຄົວໃນຄົນນ້ອຍນະ ແດດກະດອກກະເດຍ ແມ່ມາພີ່ ມາໂລດ ໄປຢືນຢູ່ນີ້ ອັນລົດນັ້ນນີ້ນະ ເຮົາລະຢ້ານຕົກ ເຮົານັ່ງມາ ເຮົາເນາະ ໃກ້ ລົດແບບວ່າບໍ່ມີເຮືອນຫັ້ນເດ້ ພໍດີເຕັມລົດເລີຍບັດນີ້ຮະ. ແຮັບປີ້ ບາຍບາຍ ບາຍ ຂອບໃຈເດີ ຂອບໃຈເດີ ໂດຍ ຢູ່ດີມີແຮງ.